ດ່ວນສະເທືອນລົດມືສອງທີ່ນຳເຂົ້າຈາກຫວຽດນາມ. ລັດຖະບານຫວຽດນາມສັ່ງໃຫ້ລັດຖະບານລາວຍຶດລົດຫຼາຍກວ່າ 5,000 ຄັນ ທີ່ນຳເຂົ້າມາຂາຍຢູ່ລາວແບບຜິດກົດໝາຍ. ງານນີ້ຜູ້ໃດຊື້ລົດລຸ້ນນີ້ຕ້ອງລະວັງ ອາດຈະບໍ່ໄດ້ເງິນຈັກກີບ ແລ້ວຍັງຈະຕິດຄະດີໄປນຳກັນ. ທັກທາຍສະບາຍດີ FC ພີ່ນ້ອງຊາວລາວທົ່ວປະເທດເນາະ ຜູ້ທີ່ຈະໄດ້ຮັບຜົນກະທົບໂດຍຕົງທີ່ນຳໃຊ້ລົດມືສອງມາຈາກຫວຽດນາມ. ເບື້ອງລຶກເບື້ອງຫຼັງ ພວກເຈົ້າອາດຈະບໍ່ຮູ້ວ່າເປັນຫຍັງລົດຈຶ່ງນຳເຂົ້າ. ບໍ່ແມ່ນແຕ່ສະເພາະລົດມືສອງ ບໍ່ວ່າຈະເປັນລົດໃຫຍ່ ລົດຈັກ ທຸກມື້ນີ້ນະ ສະໄໝກ່ອນເຮົາເຄີຍເຫັນແຕ່ລົດຈັກ ລົດເວບ 100 ນຳຈາກມາປະເທດໄທຫຼາຍ ລຽບຕາມແລວຊາຍແດນ ຂາຍກັນລາຄາຖືກກວ່າຢູ່ຮ້ານປະມານສອງເທົ່າໂຕ. ສະໄໝກ່ອນນີ້ບໍ່ເຄີຍເຫັນລົດຈັກຈາກຫວຽດນາມ. ມາປັດຈຸບັນນີ້ ທັງອ້າຍນ້ອງທາງຝັ່ງໄທ ທະຫານຕຳຫຼວດປາບປາມຢ່າງໜັກໜ່ວງ ຈັບໄດ້ມື້ລະສອງສາມກຸ່ມຄົນ ທີ່ລັກເອົາລົດຈັກລົດໃຫຍ່ຂ້າມມາຂາຍຢູ່ຝັ່ງລາວນະ. ແລ້ວປັດຈຸບັນນີ້ເຂົາຍ້າຍໄປເອົາຈາກຫວຽດນາມ ເອົາລົດຈັກຫວຽດນາມ ປົກກະຕິຄັນໜຶ່ງ 10 ປາຍ 20 ລ້ານ ມາຂາຍຄັນລະ 5-6 ລ້ານ 5-6 ລ້ານ. ພວກເຈົ້າບໍ່ຄິດແດ່ບໍ? ລົດ ສົມມຸດວ່າເປັນລົດຮອນດ້າ ຮອນດ້າບໍລິສັດດຽວກັນກັບຢູ່ປະເທດໄທ ເປັນບໍລິສັດຂອງຍີ່ປຸ່ນ ແຕ່ຕ່າງແຕ່ວ່າຜະລິດຫວຽດນາມ ຜະລິດຢູ່ໄທ ແຕ່ຜະລິດຢູ່ຫວຽດນາມເຮົາເຂົ້າໃຈວ່າຖືກກວ່າ ແຕ່ຖືກມັນກໍບໍ່ຄວນທີ່ຈະຖືກຂະໜາດນີ້. ປົກກະຕິຄັນເຮົາຊື້ມີເອກະສານກໍເກືອບ 20 ລ້ານ ແຕ່ວ່າມາຂາຍຢູ່ລາວນີ້ ລົດມືສອງ 5-6 ລ້ານກີບ ອັນນີ້ສະເພາະລົດຈັກ. ແຕ່ວ່າການທີ່ອອກແຈ້ງການມາຄັ້ງນີ້ເປັນລົດໃຫຍ່ເນາະ ລຸ້ນໜຶ່ງ ຊື່ວ່າແຣັບເຕີ ທ່ານຜູ້ຊົມເດີ ເນຍ ອີງຈາກແຈ້ງການໃຫ້ຮູ້ວ່າເປັນຂ່າວຮ້າຍ ຫຼື ຂ່າວດີກັນແທ້ວ່າຊັ້ນເດ. ທາງການຫວຽດນາມຈະມາຍຶດລົດທີ່ໜີໄຟແນນຄືນທັງໝົດ ລົດດາວແລ້ວນຳຂ້າມມາຂາຍຢູ່ ສປປ ລາວ ຈຳນວນ 5,485 ຄັນ. ປາດໂທ້ ໃນນັ້ນລົດແຣັບເຕີ ແລະ ອໍນິວ ແມ່ນຫຼາຍກວ່າໝູ່ທັງໝົດ. ຊິແປໃຫ້ຟັງແບບຄ່າວໆວ່າຊັ້ນເດ ເພິ່ນວ່ານີ້ນະ ວັນທີ 10 ເດືອນ 12 2025 ມີໜັງສືສະເໜີຂໍຄວາມຮ່ວມມືກັບກົມພາສີ ແລະ ຕຳຫຼວດ ຕມ ປະເທດລາວ ມາຍຶດເອົາລົດທີ່ມາຈາກຫວຽດນາມຄືນ. ຜ່ານມາຄົນຫວຽດນາມໄດ້ມີການໄປດາວລົດຈາກທະນາຄານ ແລະ ບໍລິສັດໄຟແນນ ໂດຍຈ່າຍກ່ອນ 30% ແລ້ວນຳລົດອອກມາໃຊ້ງານ, ຈາກນັ້ນກໍໄດ້ລັກເອົາລົດຂ້າມມາຂາຍຢູ່ຝັ່ງລາວ ແລ້ວບໍ່ຖອກເງິນຕົ້ນເງິນດອກໃຫ້ທະນາຄານ ແລະ ໄຟແນນໂຕນໜີ. ເຂົານຳໂຕຄົນບໍ່ໄດ້ ເຂົາກະຊິນຳເອົາລົດຄືນ. ບາດນີ້ ແລ້ວເຂົານຳເອົາລົດຄືນຈັ່ງໃດ? ຟັງຕໍ່ໄປທຸກຄົນ. ທະນາຄານ ແລະ ບໍລິສັດໄຟແນນຢູ່ຫວຽດນາມຈຶ່ງໄດ້ຂໍຄວາມຊ່ວຍເຫຼືອຜ່ານກະຊວງການເງິນ ກົມພາສີ ໃຫ້ຊ່ວຍໄປນຳເອົາລົດທີ່ມາຂາຍຢູ່ລາວຄືນ ໂດຍເຮັດເອກະສານຂໍສົມທົບກັບເຈົ້າໜ້າທີ່ຝັ່ງລາວ ເພື່ອໄປຍຶດເອົາລົດຄືນ ເພາະທາງຫວຽດນາມສາມາດຕິດຕາມ GPS ໃນລົດໄດ້. ງົບປະມານໃນການລົງຍຶດລົດແມ່ນຫວຽດນາມຮັບຜິດຊອບທັງໝົດ, ຍຶດແລ້ວສົ່ງກັບຫວຽດນາມທັນທີເພື່ອໄປດຳເນີນຄະດີຕໍ່ ໂດຍບໍ່ມີເງື່ອນໄຂຜ່ອນຜັນໃດໆທັງສິ້ນ. ລາຍລະອຽດລົດທີ່ຈະຍຶດມີດັ່ງນີ້: ໜຶ່ງ ຄືແຣັບເຕີ ມີເຖິງ 2,068 ຄັນ, GPS ຂຶ້ນຢູ່ນະຄອນຫຼວງວຽງຈັນ 1,126 ຄັນ, ຂຶ້ນຢູ່ສະຫວັນ 343 ຄັນ, ຈຳປາສັກ 599 ຄັນ, ລົດອໍນິວ 1,089 ຄັນ ແລະ ຍັງມີລົດອື່ນໆອີກຕາມເອກະສານ, ແຕ່ວ່າເອກະສານບໍ່ສາມາດອ່ານໄດ້ ທ່ານຜູ້ຊົມ, ມັນມົວໆ. ເບິ່ງເດີ ລົດທີ່ເຂົາເຈົ້າເອົາມາຂາຍນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຍີ່ຫໍ້ພຸ້ນຕິ ເຈັດແບບ ເຈັດຍີ່ຫໍ້ ທ່ານຜູ້ຊົມ FC ແຟນຄລັບ ລວມໆແລ້ວ 5,485 ຄັນ. ເຜີໆລູກຄ້າຜູ້ຊື້ກໍອາດຈະບໍ່ຮູ້ ເພາະອີ່ຫຍັງວ່າຕິ? ລົດທີ່ເຂົານຳມານະເນາະ ສ່ວນໃຫຍ່ແລ້ວບໍລິສັດອາດຈະເປັນມືໜຶ່ງມືສອງເນາະ ຮ້ານຂາຍລົດນີ້ນະ ມັກຈະມີຊ່ອງທາງແບບນີ້ຢູ່ດອກ. ໃຫ້ຄົນນັ້ນນຳມາ ໃຫ້ຄົນນີ້ນຳມາ ມາແລ້ວກໍມາຖອດປ້າຍສີ ເພາະລົດດາວນີ້ອາດຈະດາວເດືອນສອງເດືອນ ແລ້ວກໍເອົາມາຂາຍເລີຍ. ມັນຍັງບໍ່ເອີ້ນວ່າລົດມືສອງ ສາມາດມາເປັນລົດມືໜຶ່ງຢູ່ບ້ານເຮົາໄດ້. ເຜີໆລົດມືສອງບ້ານເພິ່ນມາເປັນລົດມືໜຶ່ງບ້ານເຮົາ ເອົາມາຂຶ້ນໂຊວ່າເປັນລົດມືໜຶ່ງມາຂາຍ ແລ້ວກໍມາສວມທະບຽນ ເພາະລົດສະພາບຍັງໃໝ່ຢູ່ເດ້ ມາສວມທະບຽນ. ສະຫຼຸບລວມແລ້ວ ຄັນກໍລະນີລົດຊື້ຢູ່ຮ້ານຄ້າໃດ ຊື້ຢູ່ໂຊຣູມລົດໃດ ເຈົ້າໄປເອົາເງິນຄືນກັບໂຊຣູມລົດນັ້ນທັນທີເນາະ ໄດ້ແນ່ນອນ. ຄັນກໍລະນີວ່າພວກເຈົ້າບໍ່ໄດ້ໄປຊື້ຕາມຮ້ານຂາຍລົດ ບໍ່ໄດ້ໄປຊື້ຕາມໂຊຣູມລົດຢ່າງຖືກກົດໝາຍ ນັ້ນໝາຍຄວາມວ່າຈັ່ງໃດ? ຊິໄປຕາມຫາຄົນຫວຽດນາມທີ່ເອົາມາເລາະຂາຍຫັ້ນ ພວກເຈົ້າກໍຕາມຫາເຂົາບໍ່ໄດ້ເດ້ບັດນີ້ ຕາມຫາເຂົາບໍ່ໄດ້ ເຂົາອາດຈະລີ້ຈະຊ່ອນຢູ່. ແລ້ວຄັນຖ້າຖືກຍຶດໄປ ພວກເຈົ້າກໍເສຍເງິນລ້າໆ ເສຍເງິນເສຍເວລາບາດນີ້. ອັນນີ້ແຫຼະ ບາງຄັ້ງນະ ຄືບ້ານເຮົານີ້ການຄວບຄຸມກົດໝາຍຍັງບໍ່ເຂັ້ມແຂງ. ບາງຄັ້ງລົດມືໜຶ່ງ ລົດມືໜຶ່ງ ບັດໃຫ້ຊ່າງໄປແກະໄປໄຂເບິ່ງ ຊ່າງທີ່ເກັ່ງແທ້ໄປຟັງສຽງ ກາຍເປັນລົດມືສອງໄປແລ້ວ ເຮັດຫຍັງກໍບໍ່ໄດ້. ເພາະວ່າບ້ານເຮົາຫຍັງ ຕິດຊາຍແດນກັບສອງປະເທດທີ່ສາມາດຜະລິດໄດ້ ບໍ່ວ່າຈະເປັນທາງຝັ່ງໄທກໍຜະລິດລົດໄດ້ ຝັ່ງຫວຽດນາມກໍກຳລັງໂດ່ງກຳລັງດັງລົດເຂົາ. ເພາະສະນັ້ນ ມັນເອົາຂ້າມມາງ່າຍດາຍ ອາດຈະມີຄົນຝັ່ງນັ້ນຮ່ວມກັບຄົນຝັ່ງນີ້ ມັນຈະເປັນຄົນຝັ່ງດຽວເຮັດມັນກໍບໍ່ໄດ້ ມັນຕ້ອງຮ່ວມຫົວກັນທັງສອງຟາກຝັ່ງ ກຸ່ມຄົນບໍ່ດີນີ້ນະເນາະ. ເພາະສະນັ້ນແລ້ວ ໂຊກດີຈະຕົກເປັນຂອງຜູ້ໃດ ໃຫ້ຕິດຕາມກັນຢ່າງໃກ້ຊິດ ເພາະມີ GPS ແລ້ວ ສະແດງວ່າຕໍ່ໄປນີ້ ຜູ້ໃດຈະຊື້ລົດຊື້ລາງ ຈະໄປຊື້ຢູ່ໂຊຣູມໃດ ເຈົ້າຂອງໂຊຣູມບອກວ່າລົດມືໜຶ່ງ ແຕ່ພວກເຈົ້າກໍຢ່າສູ່ໄປເຊື່ອວ່າລົດມືໜຶ່ງ. ດີແທ້ເອົາຊ່າງໄປແກະໄປມ້າງປະກອບໃໝ່ໂລດ ໄປຊອກຫາ GPS ມັນຈຶ່ງຈະອັນນັ້ນ. ເພາະເຮົາ ບາງຄັ້ງເຮົາກໍໄປຊື້ວ່າລົດມືໜຶ່ງ ມືໜຶ່ງ ເຮົາກໍໝັ້ນໃຈວ່າມືໜຶ່ງ ຊິໄປຕິດ GPS ແມ່ນຫຍັງ ແມ່ນບໍ່ລະ? ເຮົາກໍໝັ້ນໃຈໃນໂຊຣູມເຂົາ ບັດໄປຊື້ມາຫັ້ນຕິລະ ມັນກັບກາຍວ່າເປັນລົດມືສອງມາຈາກຫວຽດນາມ. ເອົາລະບາດນີ້ ເຮີ້ຍ 5,000 ຄັນ ໂຊກດີຈະຕົກເປັນຂອງຜູ້ໃດ ຄັນໜຶ່ງນີ້ບໍ່ຕ່ຳກວ່າ 300 ຂຶ້ນນະ 500-600 ກໍມີ ຫ້ວຍ ອາດຈະຮອດຕື້ກໍມີ. ໂຊກດີຕົກເປັນຂອງຜູ້ໃດ ຕິດຕາມຕອນຕໍ່ໄປກໍແລ້ວກັນ ທ່ານຜູ້ຊົມ FC ແຟນຄລັບ. ຄລິບນີ້ເອົາມາກ່າວເອົາມາຕ້ອນໃຫ້ທຸກຄົນຜູ້ທີ່ຊື້ລົດໃໝ່ໃຫ້ຮ້ອນໆໜາວໆກັນເອົາໄວ້ເລີຍເນາະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາແລກປ່ຽນບົດຮຽນນຳກັນໄດ້. ຂໍ້ມູນກ່ຽວກັບລົດອາດຈະບໍ່ຄົບຖ້ວນ ເພາະອີງຕາມຕາຕະລາງນີ້ມີເຖິງຫ້າຫົກປະເພດລົດ ແຕ່ວ່າເຂົາເຈົ້າມາຂຽນອະທິບາຍຫັ້ນມີແຕ່ສາມປະເພດລົດເນາະ ປະມານ 3,000 ກວ່າຄັນ ມັນມີທັງໝົດຄື 5,000 ກວ່າຄັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.